ບໍ່ໄຂ່ນົກໄຂ່ນົກໄຂ່ເປັດ ບໍ່ ໄດ້ແລ້ວ ໄດ້ເນາະ ຂອບໃຈຫຼາຍເດີ ຂອບໃຈ ຂອບໃຈ ນີ້ໄດ້ແລ້ວພີ່ນ້ອງ ປີ້ງໄກ່ ເອົາມາຂາຍປີ້ງໄກ່ພີ່ນ້ອງເອີຍ ເພິ່ນເອົາ 50 ບາດເນາະ ກໍປະມານ 35 ພັນເນາະ ກໍເປັນເງິນລາວກໍແພງບໍ່ຢູ່ບໍ່ ລົມໆ ໄປຊິນີ້ສຽວເດ້ພີ່ນ້ອງເອີຍ. ອາກາດຕອນແລງພີ່ນ້ອງເອີຍ ຍັງບໍ່ທັນໄດ້ຂຶ້ນລົດນະ ລົດອອກ 6 ໂມງເຄິ່ງເນາະ ແຕ່ວ່າບ່າວເລັກມາຊື້ຕົ໋ວແຕ່ 4 ໂມງ ນັ່ງຖ້າຈົນເມື່ອຍ ເພາະວ່າປົກກະຕິນີ້ເຂົາຈະໃຫ້ຄົນລົງມາສົ່ງໄດ້ເນາະ ແຕ່ດຽວນີ້ເຂົາປ່ຽນໃໝ່ພີ່ນ້ອງເອີຍ ມາສົ່ງບໍ່ໄດ້ເນາະ ແຕ່ວ່າລົງຮອດແຕ່ຄານັ້ນເນາະ ບ່າວເລັກຍ່າງມາເອງ ຄັ້ງແລກໄດ້ເມືອບ້ານຜູ້ດຽວນີ້ ຈັກຊິຮອດເຮືອນບໍ່ຮອດພີ່ນ້ອງເອີຍ ເພາະວ່າອີກຢ່າງກະບ່າວເລັກກະເມົາລົດແດ່ ຈັກຊິລອດບໍ່ລອດນະ ຖ້າຕິດຕາມພີ່ນ້ອງເອີຍ ຢ້ານໄດ້ນອນເມືອຢູ່ກໍມື້ນີ້ ເມົາລົດ ຄັນບໍ່ນອນບໍ່ໄດ້ເນາະ. ບັນຍາກາດຕອນແລງຢູ່ໝໍຊິດພີ່ນ້ອງເອີຍ ຈັກຊິຮອດມົກຈັກໂມງເນາະ. ດຽວໄປຮອດພຸ້ນກະຊິຖ່າຍໃຫ້ເບິ່ງອີກເທື່ອເນາະ ຕອນນີ້ກະຊິນັ່ງຖ້າກ່ອນ ບ່າວເລັກຫຼິ້ນໂທລະສັບຫຼາຍບໍ່ໄດ້ ປວດຫົວ. ຕອນນີ້ກຳລັງຊິ ໜ້າຈະ 8 ໂມງ 9 ໂມງ ຄືຊິຮອດບ້ານແລ້ວ ຮອດນຳຝັ່ງລາວເດີ ຮອດຄິວລົດສະຫວັນນະເຂດເນາະ ພໍດີເນາະ ມາຮອດ ມາກະຂີ່ນີ້ແຫຼະ ໂດຍສານເມືອເນາະ ໂດຍສານເກັງກອກ ສະຫວັນເກັງກອກເນາະ ກະມາພໍດີເໝາະເຈາະ ທຳອິດບ່າວເລັກວ່າຊິເມືອລົດເມືອງຊົນເນາະ ຂໍເມືອນຳເພິ່ນແຫຼະ ໄປລົງຢູ່ດົງໜອງຂຸ້ນເນາະ ແຕ່ວ່າມາພໍດີມາພໍ້ລົດເກັງກອກສະຫວັນເນາະ ກະເລີຍວ່າຂີ່ເລີຍຄັນນີ້ເນາະ ແຕ່ບໍ່ຮູ້ວ່າຄ່າລົດເພິ່ນຊິເອົານຳເທົ່າໃດເນາະ. ຄັ້ງແລກເດ້ທີ່ບ່າວເລັກມາຜູ້ດຽວເນາະ ທຸລັກທຸເລພີ່ນ້ອງເອີຍ ແຕ່ກະລອດເຊີຍເນາະ. ບ່າວເລັກຄິດວ່າຊິບໍ່ລອດເດ້ ເພາະວ່າຢ້ານເມົາ ແຕ່ກະບໍ່ເມົາເນາະ ລອດ ບໍ່ເມົາກະເຕີບໜຶ່ງພີ່ນ້ອງເອີຍ ສົບແຫຼສົບແຕນ. ບັນຍາກາດເບິ່ງແດ່ ເຂົາມາຖ້າເອົາຄົນ. ບັນຍາກາດຕອນເຊົ້າຢູ່ຕະຫຼາດ ບໍ່ຮູ້ວ່າຕະຫຼາດຫຍັງນີ້ ຕະຫຼາດສາມັກຄີໄຊບໍ່ ຫຼືວ່າຕະຫຼາດຫຍັງນີ້ ເພາະວ່າບ່າວເລັກກະມາຄັ້ງແລກເນາະ. ແມ່ຄ້າແມ່ຂາຍເຂົາມາຂາຍເຄື່ອງ ຂາຍເຂົ້າຈີ່ປາເຕ້ພີ່ນ້ອງ. ບັນຍາກາດຢູ່ຝັ່ງລາວ ຄັນເວົ້າເລື່ອງຂາຍເຄື່ອງຂາຍຂອງນີ້ ບ່າວເລັກຍົກໃຫ້ຫວຽດເລີຍເປັນເບີໜຶ່ງເນາະ ຂອງການຂາຍເຄື່ອງ. ເລື່ອງຊູຊີນີ້ບໍ່ໃຫ້ເວົ້າພີ່ນ້ອງເອີຍ ຍົກໃຫ້ຫວຽດເລີຍເລື່ອງຊູຊີນີ້. ໄດ້ຍິນບໍ່ພີ່ນ້ອງ ຄຳທີ່ວ່າເຂົາເວົ້ານະ ຄົນໄທຕາຍຍ້ອນຂ່າວນະ ຄົນລາວຕາຍຍ້ອນກຽດ ຄົນຫວຽດຕາຍຍ້ອນຂີ້ຖີ່ ຂີ້ຖີ່ຊູຊີນີ້ ຍົກໃຫ້ຫວຽດເລີຍພີ່ນ້ອງເອີຍ. ບັນຍາກາດຍາມເຊົ້າຢູ່ຝັ່ງລາວ ອາກາດກະຄືວ່າດີແຮງພີ່ນ້ອງເອີຍ ອາກາດຕອນເຊົ້າເນາະ ຢູ່ຝັ່ງລາວ ແຕ່ວ່າຢູ່ໄທນະຢາກຮ້ອນໜ້ອຍໜຶ່ງ. ຕອນນີ້ຍັງຖ້າລົດເພິ່ນອອກເນາະ ເພິ່ນຍັງຖ້າຄົນຢູ່ ແຕ່ວ່າຄົນກະໄດ້ບໍ່ຫຼາຍ ເພິ່ນກະຄືຊິອອກແຫຼະ. ຕອນນີ້ຮູ້ສຶກວ່າປວດຮາກພີ່ນ້ອງເອີຍ. ບັນຍາກາດຄຶກຄື້ນເລີຍເນາະ. ອັນນີ້ລົດເຂົາມາຖ້າເອົາຜູ້ໂດຍສານກັບບ້ານເນາະ. ບັນຍາກາດຕອນເຊົ້າພີ່ນ້ອງ ອາກາດດີແຮງເນາະ. ແຕ່ຢູ່ຝັ່ງລາວນີ້ອາກາດເປັນຊີ້ນີ້ ເຂົາຫຼິ້ນວ່າວເດ້ພີ່ນ້ອງເອີຍ ຮູ້ຈັກຢູ່ບໍ່? ວ່າວເນາະ ຫຼິ້ນວ່າວ. ສ່ວນຝັ່ງໄທກໍເອີ້ນວ້າວ ວ້າວ ຝັ່ງລາວຈະອອກວ່າວ ວ່າວ. ບັນຍາກາດ ອັນນີ້ເປັນສາມລໍ້ເນາະ ຝັ່ງລາວ. ບ່າວເລັກຂີ່ມານີ້ ສາມລໍ້ນີ້ເພິ່ນເອົາ 50 ບາດເນາະ ກະປະມານ 35 ພັນເນາະ ກະເປັນເງິນລາວກະແພງບໍ່ຢູ່ບໍ່ພີ່ນ້ອງ. ບັນຍາກາດເບິ່ງໃນສະພາບບ່າວເລັກພີ່ນ້ອງເອີຍ ຜົມກະຍາວເນາະ ບໍ່ໄດ້ຕັດ ເພາະວ່າບ່າວເລັກມາເລີຍເດ້. ໄປຮ້ານຕັດຜົມເນາະ ຢູ່ໄທເຂົາປິດຮ້ານ ກະເລີຍວ່າມາກະບໍ່ໄດ້ຕັດເນາະ. ຖ້າໄປຕັດຢູ່ບ້ານພຸ້ນແຫຼະ ເພາະວ່າຕັດຢູ່ໄທນີ້ຫົວປະມານ 100 ກວ່າບາດເນາະ 120 ບາດ ແຕ່ວ່າຖ້າຕັດຢູ່ບ້ານກະປະມານ 30 ກວ່າພັນແຫຼະ ເພາະວ່າຖ້າເຮົາແລກກະຕົກຢູ່ປະມານ 50-60 ພຸ້ນແຫຼະ. ກະເລີຍວ່າມາຕັດຢູ່ຝັ່ງລາວເນາະ ແຕ່ວ່າເລື່ອງສີມືນີ້ ກະສີມືຊ່າງໄທເນາະ ເພິ່ນຄ່ອນຂ້າງຊິວ່າຈະຄ່ອຍດີກວ່າ. ສະພາບບ່າວເລັກຄືແບບວ່າຮັບບໍ່ໄດ້ພີ່ນ້ອງເອີຍ ໂຊມແຮງເນາະ. ພໍດີບ່າວເລັກສັ່ງຂອງໄວ້ເນາະ ສັ່ງກ້ອງໄວ້ ຖາມມາເບິ່ງເນາະວ່າມັນຊິເປັນແບບໃດພີ່ນ້ອງ ເພາະວ່າບ່າວເລັກກໍບໍ່ເຄີຍໃຊ້ແດ່ ເພາະວ່າເຂົາຝາກໃຫ້ວານນີ້ເດ້ ດຽວຊິໄປເອົາຂອງມື້ນີ້ເນາະ ກໍຄືຊິຮອດແຫຼະມື້ນີ້ ເພາະວ່າພໍ່ຄ້າກັບລູກຄ້າກໍມັນບໍ່ໄກກັນ. ເອົາ ຖ້າເບິ່ງຕອນເດີນທາງພີ່ນ້ອງຊິເປັນແບບໃດ ເພາະວ່າຄລິບມັນຍາວ ບ່າວເລັກຖ່າຍແຕ່ຕອນຢູ່ໄທເນາະ ມາຮອດຢູ່ລາວ. ເອົາ ຖ້າພໍ້ກັນເນາະພີ່ນ້ອງ. ບັນຍາກາດພີ່ນ້ອງ ແບບຊີ້ແຫຼະ ຢູ່ຝັ່ງລາວເຂົາຈະຂາຍແບບຊີ້. ເອົາບໍ່ ປີ້ງໄກ່ບໍ່? ອັນນີ້ຊື້ງວງໄຂ່ນົກເທົ່ານີ້. ແມ່ 100 ໜຶ່ງ ເອົາແຖມໃຫ້ ແຖມຕັບໃຫ້ໜຶ່ງກໍໄດ້. ໂອ້ຍ ຊື້ລະມາກິນນີ້ ຊື້ ແຖມຕັບໃຫ້ເລີຍນີ້. ຊື້ບໍ່ໄດ້ ລົດຫາກະຈອດຢູ່ ບໍ່ຊື້ແລ້ວ. ເອົາໃຫ້ໄດ້ນຳໄດ້ຈັກ 20 ບາດ. ມີແຕ່ຄົນຈັບກ້ອງມານີ້. ເອົານີ້ ຊື້ຊ່ອຍຂ້ອຍແດ່ເບົາ. ເຈົ້າກໍຊື້ໂຕຂ້ອຍແດ່ ຈັກ 20 ບາດກໍໄດ້. ເອົາ ເບົານີ້ ໄມ້ດຽວກໍພໍແລ້ວ. ອ່ະ ໄມ້ດຽວລະ. ໂດຍ ໄຂ່ໄດ້ບໍ່? ບໍ່ ໄຂ່ນົກ ໄຂ່ນົກ ໄຂ່ເປັດ. ບໍ່ ໄດ້ແລ້ວ. ໄດ້ແລ້ວ ຂອບໃຈຫຼາຍເດີ. ຂອບໃຈ ຂອບໃຈ. ເອົາຖົງໜຶ່ງໄວ້. ນີ້ໄດ້ແລ້ວພີ່ນ້ອງ ປີ້ງໄກ່ ຮອດຫຼັກສາມແລ້ວ. ເອົາອັນນີ້ ເອົາຊື້ຊ່ອຍຄົນນີ້ຈັກຖົງ. ເບິດເງິນແຫຼະ. ໂອ້ຍ ຫາກະຈ່າຍເບິດເງິນແຫຼະ. ເບິດ ຖົງອີກບາດໜຶ່ງ ເທື່ອຈະຊ້ອນເດີ. ຂອບໃຈ ຂອບໃຈ. ເທົ່າໃດນີ້? 100 ດຽວຫວາ? ໃຫ້ໄດ້ນຳແດ່ຈັກ 20 ບາດເບົາ. ເງິນເບິດແລ້ວ ເງິນເບິດແລ້ວ. ເອົາຂໍນຳເຈົ້າແລ້ວ. ບໍ່ມີ. ເບິດກວ່າ. ອ້າວ ເວົ້າອີ່ຫຼີແຫຼະ ບໍ່ໄດ້ມີເງິນໄປຈ່າຍຄ່າລົດ. ບັນຍາກາດ ບໍ່ໄດ້ລະ. ເຮົາມາຂາຍປີ້ງໄກ່ພີ່ນ້ອງເອີຍ ຢູ່ທີ່ບ້ານຫຼັກ 35 ເມືອງຈຳພອນ ແຂວງສະຫວັນນະເຂດ. ແຕ່ວ່າມື້ນີ້ຄືຊິບໍ່ຫຼາຍປານໃດເນາະ. ບັນຍາກາດພີ່ນ້ອງ ຕອນເຊົ້າ ຕອນສວຍ ວັນອັງຄານ. ນີ້ບັນຍາກາດເພິ່ນຂາຍປີ້ງໄກ່ ເປັນຊີ້ແຫຼະພີ່ນ້ອງເອີຍ ຢູ່ຝັ່ງລາວເນາະ. ເອົາ ມີເງິນກີບເວີຍ ບ່າວເລັກມີເງິນກີບແຕ່ແສນດຽວ. ເຫັນແລ້ວຢ່າລືມໄປຕິດຕາມເດີ. ເອົາໄວ້ ເມື່ອຍບ່າວເລັກນະ ບໍ່ມີກະຈິກກະໃຈຢາກຊື້ດອກ ຊື້ໄປຊື້ບ່າວເລັກ ມັນເມື່ອຍ ມັນປວດຫົວ ມັນບໍ່ໄດ້ຄິດຢາກດອກພີ່ນ້ອງເອີຍ. ປົກກະຕິນີ້ເພິ່ນຈະມາຂາຍຫຼາຍເດ້ພີ່ນ້ອງ ເພິ່ນຈະແລ່ນມາແຊວໆ ແຕ່ວ່າມື້ນີ້ບໍ່ຫຼາຍເນາະ ກໍຖືວ່າໂຊກດີໄປ. ແຕ່ເວົ້າເລື່ອງຂາຍຂອງນີ້ບໍ່ສູ້ຫວຽດພີ່ນ້ອງເອີຍ ຫວຽດນີ້ຊູຊີກວ່າ. ຄົນໄທວ່າຄົນໄທເກັ່ງແລ້ວ ມາພໍ້ຫວຽດນີ້ແຮງເກັ່ງກວ່າຊູຊີເດ້. ສະພາບເບິ່ງແດ່ ຜົມກໍໂຄດຍາວ ຄືຊິໄດ້ໄປຖົດຜົມແຫຼະພີ່ນ້ອງເອີຍ. ເມືອບ້ານ ຄົນທາງບ້ານກໍຊິວ່າ ຊິບໍ່ຢາກຈື່ພຸ້ນແຫຼະ ຄືໂຈນນີ້. ອັນນ່າ ບ້ານຊຽງຊຸມ ຊຽງກອກສະຫວັນ ກໍປະມານນີ້ແຫຼະເນາະ. ໂອ້ໂຫ ເຫັນບໍ່ ປັດແລ່ນມາລາທອນແລ້ວໄດ໋ນະ. ຍັງບໍ່ໃນຕົ້ນໄມ້ ໂອ້ຍ ຢູ່ຕົ້ນຕານໂຫ ແລ້ວເຂົາປີນບັກຕານ ລົມໆ ໄປຊິນີ້ສຽວເດ້ພີ່ນ້ອງເອີຍ. ນີ້ແຫຼະວິຖີຊີວິດນະພີ່ນ້ອງ ຄັນບໍ່ເຮັດບໍ່ຫາໄປຊີ້ກໍຈັກຊິໄປຫາຢູ່ໃສເນາະ ຢູ່ບ້ານເຮົາ. ເອະ ອັນນີ້ຂຶ້ນໄປຕານຂາຍເນາະ ອັນນີ້ບໍ່ຮູ້ວ່າເປັນຂອງວັດ ຫຼືເປັນຂອງຫຍັງເນາະ ເຫັນເພິ່ນຂຶ້ນນີ້ ເບິ່ງໄປແລ້ວກໍສຽວພີ່ນ້ອງເອີຍ. ຄັນວ່າຂຶ້ນກົກຕານນີ້ຍອມເດ້ ບ່າວເລັກນີ້ ຄືຊິຂຶ້ນບໍ່ໄດ້ເນາະ. ຫຼັກສາມແລ້ວ ປະມານຊົ່ວໂມງໜຶ່ງກໍຄືຊິຮອດບ້ານແຫຼະ. ບັນຍາກາດ ຮອດເຮືອນແລ້ວເດີ. ບັນຍາກາດຢູ່ໃນເຮືອນບ່າວເລັກກໍປະມານນີ້ແຫຼະ. ແຕ່ວ່າບ່າວເລັກກໍບໍ່ໄດ້ຊື້ຂອງມາຫຍັງຫຼາຍເນາະ ເພາະວ່າເມົາລົດນະ. ປະມານນີ້ແຫຼະ ຫຼັງຈາກໄປ ຢູ່ໄທເນາະ 6 ເດືອນມາບ້ານ ຖືວ່າກໍແປກຫູແປກຕາເນາະ ມັນເປັນປົກກະຕິເນາະພີ່ນ້ອງ. ຂອບໃຈທຸກຄົນເດີທີ່ເຂົ້າມາເມັ້ນເນາະ ມາຖາມເປັນຫ່ວງ. ຮອດບ້ານແລ້ວເນາະ ຈັກຊິເປັນຈັ່ງໃດແຫຼະ ການງານຢູ່ພີ້ເນາະ ກໍຖ້າຕິດຕາມຕໍ່ໄປພີ່ນ້ອງເອີຍ. ແຕ່ວ່າມາກໍບໍ່ໄດ້ເຮັດແຕ່ຄລິບດອກ ເພາະວ່າກໍມີວຽກຫຼັກຢູ່ແລ້ວເນາະ. ແຕ່ວ່າເຖົ້າພໍ່ເພິ່ນບໍ່ຢູ່ ບັນຍາກາດໃຫ້ຫຼານຊາຍ ວ່າຊິຊື້ຂະໜົມມາໃຫ້ໜຶ່ງ ກໍບໍ່ໄດ້ຊື້ຊ້ຳ. ລົມເດ້ພີ່ນ້ອງ ບັນຍາກາດຢູ່ລາວນີ້. ຜົມກໍໄປຕັດເນາະ ໄປຕັດຜົມ. ເອົ້າ ສຳລັບຄລິບນີ້ກໍໄດ້ກໍຂໍຈົບພຽງເທົ່ານີ້ເນາະ. ໄປຫາຕັດຜົມກ່ອນພີ່ນ້ອງ ສວຍໜ້າສວຍຕາ. ບ່າວເລັກບໍ່ໄດ້ອາບນ້ຳ ແຕ່ໜ້າກໍບໍ່ໄດ້ສວຍແຕ່ເຊົ້າ ແຕ່ວານນີ້ພຸ້ນ. ເອົາ ພໍ້ກັນຄລິບໜ້າພີ່ນ້ອງ. ສຳລັບຄລິບນີ້ລາໄປກ່ອນ ສະບາຍດີພີ່ນ້ອງ.